ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາຊົນຈີນ ໃນໄລຍະການດຳເນີນການຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາຊົນຈີນ ທີ່ນະຄອນຫຼວງປັກກິ່ງ. ໃນວັນທີ 5 ມິຖຸນາ 2026 ທີ່ນະຄອນຫຼວງປັກກິ່ງ ສາທາລະນະລັດ ປະຊາຊົນຈີນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບສະຫາຍ ລີ ຊຽງ ກຳມະການປະຈຳກົມການເມືອງສູນກາງພັກຄອມມູນິດຈີນ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາຊົນຈີນ ພ້ອມດ້ວຍຄະນະ. ໂອກາດດັ່ງກ່າວ, ສອງຝ່າຍໄດ້ແຈ້ງສະພາບການພາຍໃນທີ່ພົ້ນເດັ່ນຂອງສອງປະເທດໃຫ້ກັນຊາບ ແລະ ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຢ່າງແທ້ຈິງ. ພິເສດໃນປີ 2026 ນີ້ ເປັນປີທີ່ມີຄວາມໝາຍສຳຄັນ ໃນໂອກາດຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດ ແລະ ປີມິດຕະພາບລາວ-ຈີນ, ເຊິ່ງສອງຝ່າຍໄດ້ຮ່ວມກັນສະເຫຼີມສະຫຼອງດ້ວຍບັນຍາກາດຄຶກຄື້ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນ ທັງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນຈີນ ໃນລະດັບສູນກາງ ແລະ ທ້ອງຖິ່ນ. ສອງຝ່າຍໄດ້ສະແດງຄວາມຊົມເຊີຍທີ່ເຫັນວ່າການພົວພັນຮ່ວມມືດ້ານລັດ ເປັນຕົ້ນແມ່ນດ້ານເສດຖະກິດ, ການຄ້າ, ການລົງທຶນ ແລະ ດ້ານອື່ນໆ ລະຫວ່າງສອງປະເທດ ມີການຂະຫຍາຍຕົວຢ່າງຕໍ່ເນື່ອງ. ບັນດາໂຄງການຮ່ວມມື ແລະ ໂຄງການຊ່ວຍເຫຼືອຫຼາຍໂຄງການ ໄດ້ຮັບການຈັດຕັ້ງປະຕິບັດສຳເລັດ ແລະ ໄດ້ສະແດງຄວາມຊົມເຊີຍຜົນສຳເລັດການສ້າງສາຍສົ່ງ 500 ກິໂລໂວນ ລາວ-ຈີນ ທີ່ໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 20 ເມສາ 2026 ຜ່ານມາ, ເຊິ່ງເປັນໂຄງການທີ່ນອນຢູ່ໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ສອງກະຊວງປ້ອງກັນຄວາມສະຫງົບລາວ-ຈີນ ທີ່ໄດ້ຮ່ວມມືກັນໃນການປາບປາມອາຊະຍາກຳທາງໄຊເບີ ທີ່ໄດ້ຮັບການເຫັນດີໃນໄລຍະຜ່ານມາ. ພ້ອມດຽວກັນນີ້, ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນນຳກັນ ເພື່ອເສີມຂະຫຍາຍການຮ່ວມມືໃນຕໍ່ໜ້າ, ໂດຍໄດ້ເຫັນດີຈະສືບຕໍ່ຮ່ວມມືຊຸກຍູ້ພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍ ຈັດຕັ້ງຜັນຂະຫຍາຍໝາກຜົນຂອງການຢ້ຽມຢາມຄັ້ງນີ້ໃຫ້ປາກົດຜົນເປັນຈິງ, ສືບຕໍ່ຊຸກຍູ້ການແລກປ່ຽນການຢ້ຽມຢາມເຊິ່ງກັນແລະກັນ, ຮ່ວມກັນໝູນໃຊ້ທ່າແຮງທາງລົດໄຟລາວ-ຈີນໃຫ້ເກີດປະໂຫຍດສູງສຸດ ແລະ ສືບຕໍ່ເພີ່ມທະວີການຮ່ວມມືໃນດ້ານຕ່າງໆ ເຊັ່ນ ການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ພະລັງງານ ແລະ ບໍ່ແຮ່, ເຕັກໂນໂລຊີສູງ, ການພັດທະນາພື້ນຖານໂຄງລ່າງ, ວັດທະນະທຳການທ່ອງທ່ຽວ, ການຮ່ວມມືໃນຂອບແມ່ນ້ຳຂອງ, ແມ່ນ້ຳລ້ານຊ້າງ ແລະ ດ້ານອື່ນໆ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ-ຈີນ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ພັກ, ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈ ແລະ ຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ພັກ, ລັດຖະບານ ແລະ ປະຊາຊົນຈີນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດມາ, ບໍ່ວ່າຈະໄລຍະຕໍ່ສູ້ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ, ກໍຄືໃນປັດຈຸບັນ, ເຊິ່ງໄດ້ປະກອບສ່ວນອັນລ້ຳຄ່າເຂົ້າໃນການປົກປັກຮັກສາ ແລະ ພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ຢ້ຳຄືນວ່າ ພັກ ແລະ ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເວລາໃດກໍຍຶດໝັ້ນທັດສະນະອັນສະເໝີຕົ້ນສະເໝີປາຍຂອງຕົນ ໃນການສະໜັບສະໜູນຫຼັກການຈີນດຽວ, ລວມທັງສະໜັບສະໜູນຜົນປະໂຫຍດອັນເປັນແກນກາງຂອງສາທາລະນະລັດ ປະຊາຊົນຈີນ ທັງໃນເວທີພາກພື້ນ ແລະ ສາກົນ. ໃນຂະນະດຽວກັນ, ສະຫາຍ ຫຼີ ຊຽງ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມລັດຖະກິດສາທາລະນະລັດ ປະຊາຊົນຈີນຄັ້ງນີ້ ຂອງສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ, ເຊິ່ງຈະເປັນຂີດໝາຍອັນສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳຈີນ-ລາວ, ລາວ-ຈີນ, ພ້ອມທັງຢືນຢັນວ່າຈະສືບຕໍ່ຊຸກຍູ້ການພົວພັນຮ່ວມມືລະຫວ່າງສອງລັດຖະບານຈີນ-ລາວ, ກໍຄືຊຸກຍູ້ການຈັດຕັ້ງປະຕິບັດໂຄງການຮ່ວມມືສອງຝ່າຍໃຫ້ເປັນຮູບປະທຳ ແລະ ນຳຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດຈີນ-ລາວ, ລາວ-ຈີນ ໃຫ້ນັບມື້ນັບແໜ້ນແຟ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ.